ເມື່ອຄືນນີ້ຄຶດຢາກຫົວຕົວເອງ ລົມຜູ້ບ່າວກາຍມ່ວນເມື່ອຄືນນີ້ ຜູ້ບ່າວຂ້ອຍໂທມາເດ້ ຜູ້ບ່າວໄທເນາະ ອາຍຸ 15 ປີ ລາວເວົ້າ ໂທຫາວິດີໂອຄອລກັນ ລາວເວົ້າ ຜູ້ບ່າວເຄີຍເວົ້າ ລາວເວົ້າພາສາໄທເດ້ ຂ້ອຍກະເວົ້ານຳແຫຼະເນາະ ວ່າບັກອັນນັ້ນມັນຫຼໍ່ອີ່ຫຼີ ຜູ້ບ່າວຂ້ອຍ ມັນຢູ່ໄທ ບາດນີ້ເວົ້າ ເຂົ້າຫ້ອງນ້ຳແປັບໜຶ່ງຈ້ະ ຊາວກີ້ ເພິ່ນເວົ້າ ຜູ້ບ່າວເວົ້າ ຂໍດູດົມໜ່ອຍ ຜູ້ບ່າວເວົ້າ ພໍດີຂ້ອຍກະເຂົ້າໄປແລ້ວເນາະ ລາວວ່າຊິໂອນເງິນໃຫ້ ວ່າເບິ່ງນົມແດ່ໜ້ອຍໜຶ່ງ ລາວວ່າຊິໂອນເງິນໃຫ້ໂລດ ບ່າວໄທເວົ້າ ຂ້ອຍກະເຂົ້າຫ້ອງນ້ຳແລ້ວແຫຼະ ບາດນີ້ຈັກນຳໃດເງິນເນັດຂ້ອຍເບິດຫັ້ນ ບາດນີ້ເງິນເນັດຂ້ອຍໝົດ ບາດນີ້ຂ້ອຍຊັອກຕາຍ ບາດນີ້ເງິນເນັດຂ້ອຍໝົດ ພັດອີ່ແມ່ຂ້ອຍພັດຮູ້ໃຈຂ້ອຍອີ່ຫຼີ ອີ່ແມ່ຂ້ອຍ ລາວໄປຊື້ບັດແລ້ວແຫຼະ ເງິນເນັດຂ້ອຍໝົດ ບັດລະ 9 ລາວໄປຊື້ໃຫ້ຂ້ອຍ ໃບໜຶ່ງສອງໃບລາວຊື້ ຂ້ອຍຍັງບໍ່ທັນລຸກ ແຕ່ຊັອກຕາຍຫັ້ນນະ ບາດນີ້ລາວຊື້ 10 ໃບ ຂ້ອຍຈັ່ງລຸກ ແຕ່ຊັອກຕາຍ ລາວຊື້ບັດໃຫ້ຂ້ອຍ ອີ່ແມ່ຂ້ອຍຫັ້ນ ຂ້ອຍຂຶ້ນມາແລ້ວອີ່ຫົວຕົວເອງ ບໍ່ມີເງິນເນັດ ຂ້ອຍຊັອກຕາຍເອງເມື່ອຄືນນີ້ ຕາຍຕົ້ນອີ່ຫຼີ ປຶ້ ເຂົາວ່າເນັດໝົດນີ້ ຂ້ອຍນອນບໍ່ຫຼັບໂລດ ຊັອກດົນເຕີບ ພໍດີອີ່ແມ່ເຂົາເວົ້າວ່າ ເອີ ຊື້ບັດໃຫ້ຊາວກີ້ລູກຂ້ອຍ ລາວເວົ້າ ຂ້ອຍຈັ່ງລຸກແຕ່ຊັອກຫັ້ນ ຊັ້ນຂ້ອຍຕາຍເລີຍ ຄັນອີ່ແມ່ບໍ່ຊື້ບັດໃຫ້ຂ້ອຍ